ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່. ໃນວັນທີ 22 ເມສາ 2026 ພົນເອກ ຫງວຽນ ເຕີນເກືອງ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສສ ຫວຽດນາມ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຢ່າງເປັນທາງການ ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດສອງກອງທັບ, ກໍຄືສອງກົມໃຫຍ່ເສນາທິການກອງທັບປະຊາຊົນລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ຄະນະຜູ້ແທນກອງທັບປະຊາຊົນຫວຽດນາມ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ, ເຊິ່ງໃຫ້ການຕ້ອນຮັບໂດຍສະຫາຍພົນຕີ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ. ໃນການເດີນທາງມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ພົນເອກ ຫງວຽນ ພ້ອມດ້ວຍຄະນະ ໄດ້ເດີນທາງໄປວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມດາວແດງ ເພື່ອສະແດງຄວາມເຄົາລົບຮັກ ແລະ ລະນຶກເຖິງຄຸນງາມຄວາມດີ, ຄວາມເສຍສະຫຼະອັນສູງສົ່ງຂອງບັນດານັກຮົບປະຕິວັດ ທີ່ໄດ້ອຸທິດຊີວິດເພື່ອພາລະກິດປົດປ່ອຍຊາດ. ຈາກນັ້ນໄດ້ມີພິທີຕ້ອນຮັບຢ່າງເປັນທາງການ ໄດ້ຈັດຂຶ້ນຢ່າງສົມກຽດ ຢູ່ທີ່ກະຊວງປ້ອງກັນປະເທດແຫ່ງ ສປປ ລາວ, ໂດຍການຕ້ອນຮັບຂອງພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ. ພາຍຫຼັງນາງສາວໄດ້ມອບສໍ້ດອກໄມ້ແລ້ວ, ກໍໄດ້ເຊີນພົນເອກ ຫງວຽນ ກ້າວຂຶ້ນສູ່ແທ່ນກຽດຕິຍົດ ເພື່ອຮ່ວມໃນພິທີເຄົາລົບທຸງຊາດ. ການເດີນທາງມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ແມ່ນຂີດໝາຍອັນສຳຄັນ ເພື່ອສືບຕໍ່ຜັນຂະຫຍາຍບັນດາເນື້ອໃນຈິດໃຈ ການຮ່ວມມືທາງດ້ານການທະຫານ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝຂຶ້ນເລື້ອຍໆ, ຮັບປະກັນສະຖຽນລະພາບ ແລະ ຄວາມສະຫງົບສຸກຢູ່ບໍລິເວນຊາຍແດນຂອງທັງສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງຕື່ມອີກ.